ເຊີນນັ່ງເດີ. ໂດຍ ຮ້ານຄ້າບໍ່? ອັນນີ້ບໍ່ວ່າເຮັດຮ້ານຄ້າ? ແມ່ນແຫຼະ ແຕ່ວ່າຍັງບໍ່ທັນມີຫຍັງເອົາມາຂາຍ ມີແຕ່ນ້ຳປັ່ນເທົ່ານັ້ນແຫຼະ. ຂາຍນ້ຳປັ່ນ ຍັງບໍ່ທັນຂາຍຫຍັງ. ກຳລັງເລີ່ມ. ເປັນຈັ່ງໃດມາກະ? ກະໂອເຄ. ໂອເຄຢູ່ບໍ່? ແຕ່ກໍອອກມາແຕ່ເຮືອນນ້ອງເພິ່ນກະ ໂດຍ ເພິ່ນກໍເວົ້ານຳໂອເຄຢູ່ ເວົ້ານຳດີ. ໂດຍ ຊິຂຶ້ນໄປເບິ່ງພໍ່ລາວຫັ້ນແຫຼະ. ໂດຍ ໂດຍ. ແລ້ວກະພໍ່ກໍບໍ່ເຫັນ ໂດຍ ຕາບໍ່ເຫັນເບິດສອງ. ໂອກາດພີ່ນ້ອງເນາະ ທາງບ່າວລີເພິ່ນມາຫຼິ້ນຢູ່ເຮືອນບ່າວແກ້ວພີ່ນ້ອງເນາະ. ມາຢາມ ຜ່ານໄປຜ່ານມາ ມາຢາມ ບໍ່ເຄີຍແວະຈັກເທື່ອ. ເພິ່ນມາຢ້ຽມມາຢາມ ມາເບິ່ງເຂດໃໝ່ແດ່ພີ່ນ້ອງເນາະ. ແລ້ວກະເປັນຈັ່ງໃດເຂດໃໝ່? ກະລິຕົນ ຕາລິຕົນເຂົາເຈົ້າຢູ່. ຕົນບໍ່? ໂດຍ ຕາມເບິ່ງກະ ແມ່ນ ຄ່ອນຂ້າງຊິດຸໝັ່ນຢູ່ ເບິ່ງສອງສາວເພິ່ນກະ. ໂດຍ ໂດຍ. ຄືຊິເປັນຄູ່ເປັນຄົນຢູ່ຫັ້ນນະ. ໂດຍ ເບິ່ງແລ້ວກໍໄດ້ ກຳລັງເປັນສາວຊ້ຳ ແລ້ວກະພໍ່ກະຫູໜວກຕາ ກິນເບິດໄດ໋. ບໍ່ໄດ້ໃຫ້ວະ ກິນເບິດບໍ່ໃຫ້ເມືອ ຄືນ້ອງສາຍຟ້າເວົ້າ. ມັນກິນບໍ່? ແກະໃຫ້ລູກ ແກະໃຫ້ລູກ. ເອົາບໍ່? ເອົາບໍ່? ຄືແມ່ຫຼືຄືພໍ່? ຄືແມ່. ຄືແມ່ບໍ່? ໂດຍ. ບໍ່ຄືດອກພໍ່ ພໍ່ຂີ້ຮ້າຍ. ບໍ່ ຜູ້ຍິງຕ້ອງຄືພໍ່ແລ້ວເນາະ. ດັງແມບບໍ່ຄືພໍ່. ຄືແມ່. ໂອ້ ດັງໂມຢູ່ ດັງໂມຢູ່ລູກ ດັງໂມຢູ່. ໄປເຊີມເອົາ ແມ່ນເນາະ. ປຶບ ເອົາ ພີ່ນ້ອງເອີຍເນາະ ຄັບ ທັກທາຍສະບາຍດີເດີ ສະຫວັດດີຊ່ວງບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ພໍດີບ່າວລີມາຮອດແລ້ວ ພີ່ນ້ອງເອີຍເນາະ ເພາະວ່າບ່າວລີຊິມາຫຼິ້ນນຳບ່າວແກ້ວ ພີ່ນ້ອງເນາະ. ເພິ່ນວ່າຢາກມາເບິ່ງເຮືອນຊານຂອງບ່າວແກ້ວວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ທີມງານເມືອແຫຼະ. ໂດຍ ທີມງານເມືອແລ້ວ. ເອົ້າ ປະກັນແຫຼະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໃສເຮືອນ? ນີ້ແຫຼະ. ໂອ້ ຫຼັງໃຫຍ່ອີ່ຫຼີນີ້. ເຮືອນແມ່ເຖົ້າ. ເຮືອນແມ່ເຖົ້າ. ໂດຍ. ສະບາຍດີລູກ. ສະບາຍດີແມ່. ໂດຍ ໂດຍ ສະບາຍດີ. ຢູ່ດີມີແຮງ. ນີ້ມາຄ່ຳເນາະ. ມາຄ່ຳນີ້. ໂດຍ ຫາກໍມາແຕ່ເຮືອນນ້ອງຟ້າເພິ່ນ ນ້ອງຟ້ານ້ອງຍາ. ໂດຍ ເຊີນນັ່ງເດີ. ໂດຍ ໂດຍ ຮ້ານຄ້າບໍ່? ອັນນີ້ບໍ່ວ່າເຮັດຮ້ານຄ້າ? ແມ່ນແຫຼະ ແຕ່ວ່າຍັງບໍ່ທັນມີຫຍັງເອົາມາຂາຍ ມີແຕ່ນ້ຳປັ່ນເທົ່ານັ້ນແຫຼະ. ຂາຍນ້ຳປັ່ນ ຍັງບໍ່ທັນຂາຍຫຍັງ. ກຳລັງເລີ່ມຕິ? ໂດຍ ເລີ່ມເທື່ອເລັກລະນ້ອຍນີ້ແຫຼະ. ໂດຍ ໂດຍ. ເມື່ອອອກເມື່ອແຕ່ເຫິງແລ້ວບໍ່? ໂດຍ ພໍດີເພິ່ນມາໜ້ອຍໜຶ່ງ ເພິ່ນກະມາຄອບວ່າຊິເມືອ. ພໍດີຂ້ອຍກຳລັງວ່າຊິປີ້ງກຸ້ງ ຊະເນາະ. ໂອ້ຍ ມາປະກັນລະ. ໂດຍ ພໍດີເພິ່ນຊິແຕ່ງພາເຂົ້າພານ້ຳໃຫ້ກິນ. ໂດຍ ໂດຍ. ເຮັດແລ້ວດົນແລ້ວບໍ່ນີ້ ບໍ່ແກ່? ກະປະມານ ກະດົນເຕີບຢູ່ໃດ໋. ໂດຍ ໂດຍ. ມີໄຟຟ້າຢູ່ບໍ່ຢູ່ເຮືອນ? ບໍ່ມີໃດ໋ ບໍ່ມີໄຟຟ້າ. ໂດຍ ຢູ່ນີ້ນະບໍ່ມີສັນຍານ ບ່າວລີ ຄັນອອກໄປພຸ້ນ ຢູ່ນອກບໍ່ມີ. ບ່ອນທົ່ງນານະ ຢູ່ນີ້ບໍ່ມີ. ຢູ່ໃສມີຮ້ານຄ້າມີບໍ່ເນາະ ໄວຟາຍເນາະ? ບໍ່ມີ. ບໍ່ມີຈັກຄົນແມ່ນບໍ່? ໂດຍ ມັນໄດ້ເຫຼື້ອມຕາບໍ່ ບ່າວລີ? ຄັນເຫຼື້ອມແລ້ວຊິເອົານີ້ລົງ. ກະໄດ້ຢູ່ ໄດ້ຢູ່. ໂດຍ ໂດຍ ເປັນຈັ່ງໃດມາກະ? ກະໂອເຄ. ໂອເຄຢູ່ບໍ່? ແຕ່ກໍອອກມາແຕ່ເຮືອນນ້ອງເພິ່ນກະ ໂດຍ ເພິ່ນກະເວົ້ານຳໂອເຄຢູ່ ເວົ້ານຳດີ. ໂດຍ ຊິຂຶ້ນໄປເບິ່ງພໍ່ລາວຫັ້ນແຫຼະ. ໂດຍ ໂດຍ. ແລ້ວກະພໍ່ກໍບໍ່ເຫັນ ໂດຍ ຕາບໍ່ເຫັນເບິດສອງ ຫູກໍໜວກອີກ ຈັກແນວໃດ. ໂອ້ ຄືວ່າຝົນຊິຕົກເລີຍເດ້ນີ້ເນາະ. ຝົນກໍຊິມາ ເພາະຝົນ ເອົາໄປເອົາມາ. ໂດຍ ໂດຍ ເບິ່ງ ບັດນີ້ນັ່ງຖ້າກ່ອນເດີ ຊິໄປເອົາເຂົ້າ ແທງເຂົ້າກ່ອນ. ໄດ້ນະ ຄັກແນ່ຫຼາຍ. ໂດຍ ແປັບໜຶ່ງ. ຕັ້ງແບບນີ້ລະໄດ໋. ໂອ້ຍ ມີຄັກນີ້ ເບິ່ງ ເບິ່ງ ພີ່ນ້ອງເນາະ ໃຫ້ບ່າວລີເພິ່ນກິນເຂົ້າຊະກ່ອນ. ຂາຕັ້ງຂ້ອຍກໍມີຢູ່. ອໍ ນີ້ກໍໂອເຄຢູ່. ໄດ້ຢູ່ບໍ່? ໂດຍ ມັນສູງຢູ່. ເດ້ ສັນຍານໄປ ແຈ່ວເດ້ ຄືບໍ່ເຫັນແຈ່ວຢູ່ພີ້? ແຈ່ວຫຍັງ? ແຈ່ວຊີຟູດນະ. ເຂົ້າໃຈ. ໂອ້ ຂອບໃຈ. ນ້ຳເດ້ ເພື່ອນບໍ່ຈັກນ້ຳກໍໄດ້. ແມ່ນແລ້ວ. ໄປເຮັດຫຍັງແຊວ ໆ? ກະນັ່ງໂຊເລໄວ້ນີ້ແຫຼະ ແຕ່ລະມື້ກະ ກະເພິ່ນລວມ ເພິ່ນຊິມີວຽກເດ້. ໂດຍ ຢູ່ນີ້ຕ້ອງແບບນີ້ໄດ໋ ຄັນອັນນັ້ນມີວຽກຕ້ອງລວມກ່ອນ ລວມສະກ່ອນ. ເອົາ ຕາມສະບາຍເລີຍເດີ. ມາ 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 ໂດຍ. ໂອ້ ນ້ຳລ້າງມື ລືມ ລືມ. ໄດ້ແລ້ວ ໄດ້ແລ້ວ. ແປັບໜຶ່ງ ແປັບໜຶ່ງ. ໄດ້ແລ້ວ. ໂອ້ຍ ໄດ້ແລ້ວນະ ນີ້ກໍໄດ້ແລ້ວ. ຂອບໃຈ ຂອບໃຈຫຼາຍໆ. ໂດຍ. ມານັ່ງນຳຈັກໜ່ອຍກໍຊິອອກເມືອລະ ຝົນກໍຄືຊິຄຶ້ມໆມານີ້. ໂດຍ ໂດຍ. ສັນຍານອ່ອນໆເນາະ ຢູ່ນີ້ເນາະ. ໂດຍ ແມ່ນແຫຼະ ອ່ອນຄັກອີ່ຫຼີຢູ່ນີ້. ໃສພາດຢູ່ໃສ? ໂຕນີ້ບໍ່? ແນວນີ້ແຫຼະ ແຕ່ລະມື້ນະ ຄັນມື້ເພິ່ນຂາຍເລກແຮງ ໂດນ ນັ່ງຢູ່ນີ້ບໍ່ ຂາຍເລກນະ? ແມ່ນແຫຼະ. ນັ່ງຂາຍຢູ່ພີ້ແຫຼະ. ສະບາຍດີເດີພໍ່ແມ່ພີ່ນ້ອງ ເນາະ. ສະບາຍດີ. ດົນແລ້ວເນາະ ບໍ່ໄດ້ເຈີກັນເນາະ. ກະ FC ກະຖາມ ຫາຍໜ້າຫາຍຕາໄປໃສ ວ່າຄືບໍ່ໄປນຳກັນວ່າຊັ້ນ. ກະມື້ນີ້ມີໂອກາດພີ່ນ້ອງເນາະ ທາງບ່າວລີເພິ່ນມາຫຼິ້ນຢູ່ເຮືອນບ່າວແກ້ວພີ່ນ້ອງເນາະ. ມາຢາມ ຜ່ານໄປຜ່ານມາ ມາຢາມ ບໍ່ເຄີຍແວະຈັກເທື່ອ. ເພິ່ນມາຢ້ຽມມາຢາມ ມາເບິ່ງເຂດໃໝ່ແດ່ພີ່ນ້ອງເນາະ. ແລ້ວກະເປັນຈັ່ງໃດເຂດໃໝ່? ກະລິຕົນ ຕາລິຕົນເຂົາເຈົ້າຢູ່. ຕົນບໍ່? ໂດຍ ຕາມເບິ່ງກະ ແມ່ນ ຄ່ອນຂ້າງຊິດຸໝັ່ນຢູ່ ເບິ່ງສອງສາວເພິ່ນກະ. ໂດຍ ໂດຍ. ຄືຊິເປັນຄູ່ເປັນຄົນຢູ່ຫັ້ນນະ. ໂດຍ ເບິ່ງແລ້ວກໍໄດ້ ກຳລັງເປັນສາວຊ້ຳ ແລ້ວກະພໍ່ກະຫູໜວກຕາບອດອີກ. ແມ່ນ. ກໍເທິງພໍ່ເທິງແມ່ເຖົ້າອີກບັດນີ້ ແມ່ເຖົ້າຢູ່ເທິງເຮືອນ ເຈົ້າຂຶ້ນໄປເບິ່ງບໍ່? ບໍ່ ຂຶ້ນໄປເຮືອນນະ ມີແຕ່ພໍ່ລາວເດ້. ລາວເຈັບແອວໃດ໋. ລາວເຈັບແອວ ລາວກໍນອນບັດນີ້ ມີແຕ່ນອນ. ແລ້ວກໍມີອີກຜູ້ໜຶ່ງ ເອື້ອຍຂອງພໍ່ຂອງສາວງາຫັ້ນ ກະເປັນພິການຄືກັນ ຫູໜວກ ແລ້ວກໍບໍ່ໄດ້ຍິນຫຍັງອີກ ຫາກຕານະເຫັນ ຜູ້ນັ້ນ. ເປັນແບບນັ້ນອາການ ມັນຢາກມືດແດ່ ມື້ນີ້ກໍໄດ້ແຫຼະ ໂດຍ ຄັນວ່າມີໂອກາດມື້ໜ້າຊິມາເບິ່ງໃໝ່ ໂດຍ ໂອເຄຢູ່ ນ້ອງເພິ່ນກະເວົ້າຈາດີ ໂດຍ ໂດຍ ເຮົາໄປເຫັນເພິ່ນຢູ່ປ່າຊ້າເນາະ ແມ່ນແຫຼະ ເກັບຟືນ ຫາຟືນຢູ່ ແລ້ວກະຖືວ່າເພິ່ນກະໂອເຄຫຼາຍ ໂດຍ ເວົ້າຈາມັນກະດີຢູ່ ແຕ່ວ່າເຂດນີ້ກະດົນເຕີບແລ້ວ ເພິ່ນມາຂໍຄວາມຊ່ວຍເຫຼືອ ແຕ່ວ່າກະຂ້ອຍສົ່ງໄປຫາເຈົ້າ ຕ່າງຄົນຕ່າງບໍ່ວ່າງຫັ້ນນະ ກະ ເພິ່ນມາຫາຢູ່ເຮືອນເລີຍບໍ່? ແມ່ນ ກະເຖິງພີ່ນ້ອງເພິ່ນເດ້ ພີ່ນ້ອງເພິ່ນກະມາຢູ່ວ່າ ກະບ່າວແກ້ວບໍ່ມີເວລາສົ່ງໃຫ້ເຈົ້າ ເຈົ້າກໍຢູ່ເໜືອ ຕອນນັ້ນກະມາເບິ່ງກະໃຕ້ຕົ້ນ ຄັນຝົນຕົກນີ້ເຂົານອນບໍ່ໄດ້ໃດ ແມ່ນຫັ້ນນະບໍ່? ແມ່ນແຫຼະ ລົງຢູ່ຕາລາງ ນ້ອງເພິ່ນວ່າ ແມ່ນແຫຼະ ລົງຢູ່ຕາລາງ ເພາະວ່າເວລາຝົນຕົກແລ້ວມັນຊິພະ ແລ້ວກະມັນຮົ່ວເດ້ ສັງກະສີໄປເບິດເລີຍ ບາງມື້ກໍລົງ ໄດ້ລົງນອນຢູ່ຕາລາງ ແມ່ນ ບາງມື້ກໍຝົນບໍ່ຕົກ ຝົນນີ້ກໍພໍຢູ່ໄດ້ ເຂົາເຈົ້າວ່ານະ ກໍລິຕົນຢູ່ ໂດຍ ແຕ່ວ່າເຂົ້ານ້ຳກໍພໍໄດ້ກິນຢູ່ ເພາະຊັ້ນພໍໄດ້ຢາກໄດ້ກິນຢູ່ ແມ່ນ ແຕ່ວ່າມັນຝືດເຄືອງໂຕເຮືອນຊານຫັ້ນ ແມ່ນ ແຕ່ຫ້ອງນ້ຳຫ້ອງໃນ ຕາມນ້ອງເພິ່ນວ່າ ຫ້ອງນ້ຳບໍ່ສະດວກ ບໍ່ມີຫ້ອງນ້ຳ ຖືວ່າ ໂອ້ ຄົນເຮົາເນາະ ທຸກອີ່ຫຼີ ບໍ່ມີຫ້ອງນ້ຳ ລຳບາກຢູ່ ອັນ ມັນບໍ່ແມ່ນບ້ານດຽວກັນບໍ່? ອັນນີ້ກໍບ້ານເພິ່ນ ບ້ານດຽວ ແຕ່ວ່າພຸ້ນນະບ້ານໃຫຍ່ ອັນນີ້ບ້ານນ້ອຍ ແລ້ວກໍເລີຍໂຮມ ສະບາຍດີ ລູກສາວບໍ່? ແມ່ນ ສະບາຍດີພໍ່ລີໄປລູກ ສະບາຍດີ ສະບາຍດີພໍ່ລີໄປ ສະບາຍດີ ສະບາຍດີພໍ່ລີໄປ ຊິມາແລ້ວບັດນີ້ ສະບາຍດີ ສະບາຍດີ ນີ້ແຫຼະ ຈັກຄົນແຫຼະລູກ? ຜູ້ດຽວນີ້ແຫຼະ ຊິໄລ່ເລ່ຍກັບລູກຂ້ອຍຕິ ໂດຍ ລູກເຈົ້າຈັກປີ? ຊິຮອດ 3 ແລ້ວ ອັນນີ້ 3 ປີ 3 ແລ້ວຫາ ແມ່ນ 3 ປີ ເກີດກ່ອນອີກຊັ້ນນະ ເກີດກ່ອນ ແຕ່ຜູ້ນ້ອຍ ໂດຍ ເວົ້າຄືນົກແກ້ວ ຈະຄືແບບ ຄືລູກເຈົ້າຫັ້ນແຫຼະ ເວົ້າເປັນໆ ນີ້ນະ ອັນນີ້ນະ ຕອນນີ້ເຫັນບໍ່ເວົ້າເດ້ ນັ້ນເວົ້າຄວາມມາເກັ່ງ ປານຢ່າງໜຶ່ງ ຊື່ແນວໃດ? ຊື່ແນວໃດລູກ? ທາງອັນນີ້ຕັ້ງກະນາງໄກ່ ຜູ້ຕັ້ງໜໍ່ເງິນກະມີຫຼາຍ ຫຼາຍຊື່ຢູ່ ຜູ້ດຽວນີ້ ໜໍ່ເງິນ ແມ່ນ ນາງໄກ່ ໜໍ່ເງິນ ນາງໄກ່ ນາງເก๋ໄກ່ ເก๋ໄກ່ ພໍ່ເປັນພໍ່ຄ້າໄກ່ ເຂົາກໍຕັ້ງເລີຍ ນ້ອງໄກ່ບໍ່? ແມ່ນ ໂອ້ ເປັນນ້ອງໄກ່ ຕອນນັ້ນ ຂ້ອຍໄປຂາຍໄກ່ເນາະ ໂດຍ ຂາຍໄກ່ ຊື້ໄກ່ ແລ້ວກໍເພິ່ນຕັ້ງໃຫ້ ຕອນນັ້ນຂ້ອຍມາລ້ຽງໄກ່ຕອກເດ້ ໄກ່ຕອກ ພໍດີມາຄອງນີ້ ຕອກຈອກຈອກ ບັດນີ້ເພິ່ນເກີດມາ ເພິ່ນກໍຕັ້ງໃຫ້ເລີຍ ມາຄອງ ເປັນນ້ອງໄກ່ເລີຍ ແມ່ນ ໂອເຄ ໂດຍ ເຮືອນແມ່ເຖົ້າເນາະ ເຮືອນແມ່ເຖົ້າ ໂດຍ ເຈົ້າຊິຢູ່ນຳແມ່ເຖົ້າເລີຍບໍ່? ລ້ຽງແມ່ເຖົ້າ ກະວ່າຊິຢູ່ກໍບໍ່ໄດ້ຢູ່ແຫຼະ ເພາະວ່າເຮົາກໍຍັງຫາເງິນຊິເຮັດເຮືອນເປັນ ຊິແຍກເຮືອນອອກຢູ່ຕ່າງຫາກຢູ່ ແມ່ນ ຊິອອກໄປຢູ່ພຸ້ນ ເພາະວ່າຢາກມີເຮືອນຂອງຕົນເອງຫັ້ນນະ ແຕ່ວ່າໄປຕັ້ງກໍມາຢູ່ພີ້ຄືເກົ່າ ເພາະວ່າຊິມາເບິ່ງມາແຍງພໍ່ເຖົ້າ ແມ່ເຖົ້າເດ້ ແມ່ເຖົ້າຜູ້ອັນນ່າ ຜູ້ໃຫຍ່ນະ ກະລາວກໍເຖົ້າແຮງແລ້ວ ຢານີ້ກະມີແຕ່ໄປຊື້ໃຫ້ລາວມາໃສ່ ແລ້ວກະພໍໄດ້ໄຄແດ່ໜ້ອຍໜຶ່ງ ເພິ່ນກໍໄດ້ຫັ້ນນະ ມີສອງແມ່ເຖົ້າ ແມ່ເຖົ້າໃຫຍ່ ແມ່ເຖົ້ານ້ອຍບໍ່? ໂດຍ ມີສອງ ມີສາມພຸ້ນແຫຼະ ແມ່ຂອງແມ່ເຖົ້າ ແມ່ນ ແລ້ວກໍແມ່ຂອງແມ່ເຖົ້າອີກ ແມ່ນ ໂອ້ ອາຍຸຍືນອີ່ຫຼີ ແມ່ນ ແມ່ເຖົ້າກໍບໍ່ມີຜົວ ຜົວພໍດີປະກັນກັບແມ່ເຖົ້າ ກະຕອນເມຍຂ້ອຍຍັງນ້ອຍໆ ປະມານນີ້ແຫຼະ ສ່ຳລູກຂ້ອຍນີ້ແຫຼະ ຫຼັງຈາກໄປແລ້ວໄປເອົາເມຍໃໝ່ຫັ້ນນະ ກຸ້ງມາແຕ່ໃສ? ໄດ້ກຸ້ງມາແຕ່ໃສ? ຂ້ອຍລົງຫີນ ໂດຍ ສັກເລັກສັກໜ້ອຍ ພໍໄດ້. ໂດຍ ໂດຍ ນັ່ງ ນັ່ງລົງ. ຈັກໜ້ອຍຊິອອກເມືອປ່າໄດ້ບໍ່ແກ້ວເອີຍ? ໂດຍ ໂດຍ ມາຊີ້ໄດ້. ເອົາ ຊິໄດ້ອອກກິນ ເພາະວ່າອັນນັ້ນນີ້ ຢ້ານມັນໄປ. ໂດຍ ເອົາ ກິນ ກິນເບິດໄດ໋. ບໍ່ໄດ້ໃຫ້ວະ. ກິນເບິດບໍ່ໃຫ້ເມືອ ຄືນ້ອງສາຍຟ້າເວົ້າ. ກິນ ມັນກິນບໍ່ ແກ້ໃຫ້ລູກ ແກ້ໃຫ້ລູກນະ. ເອົາບໍ່ ອຳບໍ່? ຄືແມ່ຫຼືຄືພໍ່? ຄືແມ່. ຄືແມ່ບໍ່? ໂດຍ. ບໍ່ຄືດອກພໍ່ ພໍ່ຂີ້ຮ້າຍ. ບໍ່ ຜູ້ຍິງຕ້ອງຄືພໍ່ແລ້ວເນາະ. ດັງແມບບໍ່ຄືພໍ່. ຄືແມ່. ໂອ້ ດັງໂມຢູ່ ດັງໂມຢູ່ລູກ ດັງໂມຢູ່. ໄປເສີມເອົາ ແມ່ນເນາະ. ໄປເສີມເອົາ. ຈັກໜ້ອຍກໍໄປເສີມເນາະ. ເປັນສາວກ່ອນ ໄປເສີມຕອນນີ້ບໍ່ໄດ້ເດ້ ຢ້ານເປັນໄປ ຖ້າພໍມີເງິນກ່ອນ. ເອົາ ເອົາລູກ. ອາຍບໍ່? ອາຍບໍ່? ຊື່ລູກເຈົ້າແນວໃດເກາະ ເບົາຫຼີ? ຢູລິ. ຢູລິ. ໄປເບິ່ງແລ້ວ ຢູລິແຮ່ງເປັນຕາແພງກວ່າເຈົ້າ. ນ້ອງຢູລິ. ນ້ອງຢູລິ. ກິນລູກ ກິນ. ວ່າຊ່ວງນັ້ນເຂົາເຮັດຢູທູບເດ້ ກໍມາຈາກຢູທູບນີ້ແຫຼະ. ໂດຍ. ຢູທູບກໍເລີຍວ່າຢູ່ ທີ່ວ່າຢູທູບເລີຍພັດ ກໍບໍ່ຄືຫັ້ນນະ. ບໍ່ຄື ກໍເລີຍວ່າເອົາຢູລິຊະ. ໂດຍ. ຂ້ອຍນີ້ແຫຼະຄິດຕັ້ງເອງ. ກໍມ່ວນນະເດ້ ຢູລິເນາະ. ຂະໜາດສາວພອນກໍຍັງມ່ວນແຮງດັງ. ມື້ໜ້າມື້ໃນກະ ຄັນຂ້ອຍບໍ່ຢູ່ ເບົາຫຼີ ຄັນເຈົ້າມາກ່ອນກະມາແວ່ຫຼິ້ນກໍໄດ້. ໂດຍ. ມາຕັດຄລິບຢູ່ນີ້ ແລ້ວກໍໄປລົງ ໄປຖ່າຍຕໍ່. ຂອບໃຈຫຼາຍໆ. ໂດຍ ເພາະວ່າຄັນວັນການແນວສ່ວນນ້ອຍຂ້ອຍຊິໄດ້ມາ. ມາກໍຕອນແລງພຸ້ນແຫຼະ ເລີກການພຸ້ນແຫຼະ ຂ້ອຍຈຶ່ງມາ. ຄັນຕອນ ມາແຕ່ວັນຢຸດນະເນາະ. ແມ່ນ ຄັນຕອນທ່ຽງນະແລ້ວ ແລ້ວບໍ່ໄດ້ມາຊ້ຳຕອນທ່ຽງ. ມີຫຍັງກໍມານີ້ແຫຼະ. ມາກິນເຂົ້າກິນນ້ຳຢູ່ພີ້. ໄດ້ລະ. ໂດຍ. ຖ່າຍເອົາ ໄປຈັກໜ້ອຍຊິອອກປະ ບ່າວຍາວກໍບໍ່ນັ່ງນຳເນາະ. ໂອ້ຍ. ແມ່ນ ເພິ່ນມາຈອດລົດແລ້ວ ຕັ້ງແຕ່ມື້. ກິນ ໄດ້ລະ. ກິນໃຫ້ມັນເບິດ. ບໍ່ໄດ້ ບໍ່ ເອົາໄວ້ໃຫ້ອີ່ຫຼ້າກິນ. ໂອເຄ. ໂດຍ. ເປັນໄລ ຄຳຄູນ ຄຳຄູນ. ໂດຍ ຄຳຄູນ. ໂອ້ຍ ມາເທື່ອດຽວພີ່ນ້ອງເນາະ. ສະບາຍດີ. ໂດຍ ສະບາຍດີ. ໂດຍ. ຜູ້ເມຍບໍ່? ໂດຍ ແມ່ນແຫຼະ. ນີ້ແຫຼະເມຍ. ມາ. ເອີ ນັ່ງ. ເອີຍ. ຄືແມ່ເນາະ. ແມ່ນ ມາຄືແມ່ເດ້ບັດນີ້. ຄືທັງແມ່ທັງພໍ່. ຈະຄືແມ່ແລ້ວຫຼາຍເບິ່ງເນາະ ພໍ່ແກ້ວເນາະ. ໂດຍ. ຄືແມ່ພຸ້ນແຫຼະ ຄົນນີ້ນະ. ໄດ້ຍິນບໍ່? ໄດ້ຍິນບໍ່ວ່າບໍ່ນະລູກ? ກິນນ້ຳບໍ່ລູກ? ພໍໄຂ່ກ່ອນ. ນ້ຳກໍຫຼາຍວ່າ ເອົາ. ຈະມາແຕ່ເວັນພຸ້ນ? ກໍບໍ່ໄດ້ເວັນແຫຼະ. ຄືຫຍັງເຮົາບໍ່ເຂົ້າໃຈ? ມາແຕ່ເວັນພຸ້ນ. ອໍ ໂອເຄ ຫວ່າງຄ່ຳນີ້ນະ ຫວ່າງ 5 ໂມງເນາະ. ໂດຍ. ປະມານ 5 ໂມງນີ້ແຫຼະ 5 ໂມງປາຍແລ້ວ ມາຄ່ຳໃນມື້ນີ້ກໍໄດ້. ຈັກຄົນຢູ່ເຮືອນ? ກະຫຼາຍຄົນຢູ່ ຄັນເພິ່ນມາແຕ່ນາແລ້ວກະ ເພາະວ່າລຸງກັບປ້ານີ້ໄປນອນນາ ຢູ່ນາເລີຍນະ ຢູ່ເປັນປະຈຳເລີຍ ເບິ່ງງົວ ແລ້ວກະເບິ່ງຄວາຍແດ່ ແລ້ວກະເບິ່ງມັນອີ່ຫຍັງ ສວນມັນນີ້ແຫຼະ. ດຽວນີ້ແຮ່ງຄັກ ເພິ່ນກຳລັງຊິລົງຢາງ ເພິ່ນຊິປູກຢາງຫັ້ນນະ. ນອນຢູ່ແຕ່ນາເດ້. ຢູ່ນານຳແດ່. ໂດຍ ຢູ່ພຸ້ນນະສີ່ຄົນ. ສ່ວນຫຼາຍບໍ່ໄດ້ເຂົ້າມາຢູ່ບ້ານເນາະ ແຕ່ຢູ່ນາ. ໂອ້ ແຕ່ຢູ່ນີ້ກໍປະມານຫ້າຄົນນີ້ແຫຼະ. ຢູ່ເຮືອນກໍມີແຕ່ແມ່ເຖົ້າຕິ? ແມ່ນ ມີສາມແມ່ເຖົ້າ ເບິ່ງຂ້ອຍຜູ້ດຽວສາມແມ່ເຖົ້າ. ນີ້ແຫຼະລູກເມຍກໍໄດ້. ພໍ່ລີໄດ້ລູກຈັກຄົນລະ? ຜູ້ດຽວເຮົາກໍໄດ້. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ ຊ່ຳນີ້ແຫຼະ ຊ່ຳອີ່ຫຼ້າເພິ່ນນີ້ແຫຼະ. ອີກ 3 ເດືອນ ຈະຮອດ 3 ປີ 2 ປີປາຍລູກເຮົາ. ໂດຍ. ນີ້ກໍໄດ້ 3 ປີປາຍ. ນ້ອຍ ດຽວກໍໃຫຍ່. ນົມ ບ້ານເລີຍຖາມ. ບ້ານໂຄກໃຫຍ່ ບ້ານເຮົາອີ່ຫຼີນະ. ຢູ່ຊິລະໂຄກໃຫຍ່. ເອົາ ບ່ອນຄ້າຍທີ່ຂ້ອຍຢູ່ມາທຳອິດ ຢູ່ກອງພັນ 7 ລົງ ທາງໄປ ກໍໄປເຊໂນແລ້ວຫວາ? ລົງໄປເຊໂນເລື້ອຍຢູ່ແລ້ວຫວາ? ໂດຍ ໄປເຊໂນແລ້ວກໍມັນຊິມີທາງລ້ຽວລົງຫຼັກ 35 ເດ້. ໄປທາງນັ້ນ ແຕ່ວ່າທາງແວ່ນະຢູ່ບ້ານພີນຫັ້ນເດ້ ບ້ານພີນເໜືອ. ໂດຍ ບ້ານພີນເໜືອລົງໄປແລ້ວມັນແວ່ຢູ່ຂວາມື ຂວາມືເຂົ້າໄປ 3-4 ຫຼັກ 5 ຫຼັກ ກໍຮອດ. ກະເຂົ້າໄປແຕ່ເກົ່າ ໂອ້ ແຮງລຳບາກເນາະ ເພິ່ນຍັງບໍ່ທັນປູອັນນະ ປູເບຕົງ. ແລ້ວລະບໍ່? ຍັງ ໄດ້ເຄິ່ງຈ້ະ. ອໍ ແລ້ວກໍປູມາວິດບ້ານ ຍັງບໍ່ທັນວິດບ້ານຊ້ຳ ໜ້ອຍໜຶ່ງ. ໂດຍໆ ບ້ານໂຄກ ບ້ານໂຄກໃຫຍ່ ມີໂຄກປາຫວາຍ ໂຄກໃຫຍ່ ມັນຕິດກັນ. ກໍແບບນີ້ແຫຼະ ກໍບໍ່ແມ່ນວ່າຕິດກັນດອກ ຄົນລະຟາກຫ້ວຍ. ໂຄກປາຫວາຍບ້ານໜຶ່ງ ໂຄກໃຫຍ່ ບ້ານເຮົາຢູ່ບ້ານໂຄກໃຫຍ່. ໂດຍ ແຕ່ບ້ານໃຫຍ່ໃນບ້ານເຮົານະ ແຕ່ເກົ່າກໍໄປຫາກ່ຽວເຂົ້າແຖວນັ້ນແຫຼະ. ຈັກ ຮັບຈ້າງບໍ່ ຫຼືວ່າແນວໃດ? ບໍ່ ອໍ ເປັນຄ້າຍ. ແມ່ນ ຄ້າຍ ແບບອ້າຍຮັກອ້າຍແພງນະ ເພິ່ນພາ ແລ້ວກໍໄປກ່ຽວຊ່ອຍເຂົາ. ບ້ານເຮົາ ບ້ານໂຄກໃຫຍ່ ແມ່ຮັກ ຢູ່ຫັ້ນແຫຼະ ເຮົາບ້ານເຮົາຢູ່ຫັ້ນແຫຼະ. ແມ່ກໍເອົາບ້ານດຽວກັນຫັ້ນບໍ່? ແມ່ນ ແມ່ກໍບ້ານດຽວກັນ ຢູ່ໃກ້ໆກັນ ເຮືອນໃກ້ໆກັນແຫຼະ ເຮືອນເມຍ. ສະບາຍ. ກໍເຫັນຢູ່ ຄົນບ້ານພີນນະ ເພິ່ນທະຫານນັ້ນແຫຼະ ທະຫານໄປກ່ຽວເຂົ້າລາວ. ແມ່ນ ກ່ຽວເຂົ້າດຳນານີ້. ແມ່ນ ທີ່ເປັນຄົນໃນຄ້າຍ ຄົນໃນຄ້າຍນີ້ແຫຼະ ເຂົາອອກໄປ. ອັນນາງຂາຍເລກກໍຂາຍຢູ່ນີ້ແຫຼະບໍ່? ແມ່ນ ໂດຍ ຍາມຂາຍເລກ ຍັງບໍ່ໄດ້ໂອນໃຫ້ຊ້ຳເລີຍນີ້ ເທົ່າໃດວະ 25 ພັນບໍ່? ແມ່ນແຫຼະ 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 ໄປຄ້າງ ໂອນນຳຫຼັງກໍໄດ້. ຊິໂອນໃຫ້ ດຽວມັນຊິລືມ ລືມແດ່ຫະ ເອົາໄປເອົາມາແລ້ວກໍໄດ້ ເບິ່ງກ່ອນ ຂາຍເລກກ່ອນ ຂາຍຢູ່ນີ້ ຊື້ພໍໄດ້ລຸ້ນ ພໍໄດ້ລຸ້ນເນາະ ບາງເທື່ອມັນດວງເຂົ້າກໍໄດ້ ຊື້ຫຼາຍ. ໂອ້ ລາວຖືກສອງເທື່ອແຫຼະ ດວງເຮງຢູ່ເດ້. ວ່ານີ້ເມຍຖືກ ວ່ານີ້ຫະ ຖືກ 5,000 ຖືກເລກໄທ 77 ເດ້. ຂ້ອຍກໍຖືກຢູ່ນຳເມຍ ເມຍບໍ່ເອົາເງິນໃຫ້. ຖືກຕັ້ງແຕ່ເລກ ໄທ ຖືກນຳເມຍເນາະ. ແມ່ນ ກໍຢ່າເພິ່ນແຫຼະ ເພິ່ນໄປຊື້ນົມໃຫ້ລູກ ກໍສ່ວນຫຼາຍກໍ ຖືກ 10 ຜົວແຫຼະເປັນຜູ້ຊື້ນົມກໍໄດ້ ປ່ຽນກັນ. ຍັງບໍ່ອອກນົມເນາະ. ບໍ່ ຍັງກິນຢູ່. ກິນກະບໍ່ຄືລູກຄົນອື່ນກິນນະ ຜູ້ນີ້ນະ. ກິນແລ້ວກໍຢາກແລ້ວກໍປະແລ້ວ ຕອນນີ້ກິນໜ້ອຍໜຶ່ງ ກິນບໍ່ເບິດແລ້ວກໍ ຖິ້ມ ຖິ້ມ. ບາງເທື່ອກໍໄປຊື້ເຂົ້າໜົມ ແລ້ວກໍກິນບໍ່ເບິດແລ້ວປ້ອນໝາ ໃຫ້ໝາກິນ ໂພດແຫຼະວ່າ. ແຕ່ກໍຢ່າເພິ່ນເດັກນ້ອຍ ເຮັດຈັ່ງໃດຊະ. ໄປລັອກກ່ອນເລີຍ. ນັ່ງລູກ ນັ່ງ. ໄປເລີຍເດີ. ໂດຍໆ ງົດກ່ອນ ງົດກ່ອນ. ບໍ່ແມ່ນຈະໂອນລະບໍ່? ຍັງ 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 ຕົວ 25 ຂ້ອຍໂອນຕົວ 45 ບໍ່? ໂອ້ ຊື້ມາເລີຍ ຊື້ນຳຫຼາຍຄົນ ຊື້ຜູ້ເລັກຜູ້ນ້ອຍນະ ຢາຍໄປ ບໍ່ຖືກຄືເກົ່າ. ບໍ່ຖືກເນາະ. ຂ້ອຍມື້ນັ້ນກໍບັງເອີນວ່າ ເອົາໄປເອົາມາພັດ ເຂົາລົດຫັ້ນນະມາ ແລ້ວກະແລ່ນໄປຢຽບຊະຫັ້ນນະ ໄກ່ ແລ້ວກໍຊື້ ລອງຊື້ອັນນັ້ນອັນນີ້ ໄດ້ອອກຊະເລກໄກ່. ເອົາ ບໍ່ ສອງຄົນຄືເມືອປະ. ເພິ່ນເມືອ ເພິ່ນເມືອກ່ອນ. ເພິ່ນຢ້ານຝົນຕົກເດ້. ກັບບ່າວ ເພິ່ນຂີ່ລົດ ໄປສຳພາດເຂົາເຈົ້າ ເຂົາເຈົ້າຢູ່ບໍ່? ຢູ່ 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 ຢູ່. ບໍ່ມີຫຍັງກິນໃດ໋ ບ່າວລີ. ໄດ້ແລ້ວ ແນວຫວານແນວຫຍັງກະ ໄດ້ແລ້ວ ໄດ້ແລ້ວ ບໍ່ມີບັນຫາ. ມີແຕ່ນ້ຳປັ່ນ ປັ່ນໃຫ້ລາວກິນ. ໂອ້ ໂນ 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 ແລ້ວ ແລ້ວ ແຮງອ້ວນຢູ່ ພໍແລ້ວ. ໄດ້ສີ່ມື້ນ້ຳປັ່ນ ແຮງນ້ຳໜັກຂຶ້ນຢູ່. ໄດ້ແລ້ວ ໄດ້ແລ້ວ ມື້ໜ້າຈັ່ງວ່າກັນ. ໂດຍ ໂດຍ. ເປີດແລ້ວຮ້ານກະຕິ? ຍັງ. ເປີດກໍບໍ່ມີ ບໍ່ໄດ້. ບໍ່ມີ ບໍ່ມີທຶນວ່າຊິ ວ່າຢາກເປີດແລ້ວກະຊິຫາທາງທີມງານເຮົາແຫຼະ ຊິມາໂຮມນຳກັນ. ອໍ ເປີດຮ້ານໃໝ່ບໍ່? ໂດຍ. ບໍ່ມີທຶນແລ້ວກໍຢູ່ໄປ. ບໍ່ມີທຶນກໍພັກເບິ່ງກ່ອນ. ມີກ່ອນ ຈັ່ງວ່າກັນ. ໂດຍ. ຈັ່ງວ່າ ອັນແຕ່ວ່າຮ້ານນີ້ຄົບເບິດແລ້ວເນາະ ອັນພ້ອມແລ້ວຫັ້ນນະ ຮ້ານນີ້ ພ້ອມແລ້ວ ພ້ອມແລ້ວ ມີແຕ່ເຄື່ອງ ຖ້າເຄື່ອງ ແມ່ນ ຖ້າແຕ່ເຄື່ອງບັດນີ້ ຫາກບໍ່ມີເງິນຊິຊື້ອັນນະ ພໍດີເມຍເປັນໜີ້ອັນນະ ອັນນີ້ຄັນປະຕູກໍຍັງເປັນໜີ້ເຂົາ ເຈົ້າ ປະຕູເຮືອນນີ້ກໍເປັນໜີ້ ຕິດເອົາເດ້ ຜົວຫາເງິນບໍ່ທັນເດ້ ກໍເລີຍມີເງິນຈຳນວນໜຶ່ງ ເອົາມອບໃຫ້ເມຍຊະ ເອົາເຈົ້າໄປໃຊ້ຊະ ຢ້ານມັນເພິ່ນຊິອອກຂີ້ດອກຫຼາຍຫັ້ນ ນ້ອຍໆກໍຍັງ 10 ລ້ານ ແຕ່ປະຕູນີ້ນະແພງ ປະຕູເຮືອນຂ້າງນີ້ຂ້າງນັ້ນພໍດີ ແພງຫັ້ນແຫຼະ ມີຫຍັງກໍໄດ້ດຽວນີ້ ຄືສັງກໍຄືນໝົດເນາະ ຮ້ານຄ້າມັນ ແມ່ນ ຄັນຊິໃຫ້ເຄື່ອງຄົບອີ່ຫຼີກໍ ກໍໜັກຢູ່ໃດ໋ ອີ່ຫຍັງກໍແພງ ແພງ ເປັນລະດັບເປັນ 100 ລ້ານພຸ້ນບໍ່ຈັກ ຂ້ອຍເບິ່ງຊົງ ອັນນີ້ນະ ໃຫ້ຄັກອີ່ຫຼີ ແມ່ນ ເປັນຮ້ອຍ ອີ່ຫຼີ ໂດຍ ແມ່ນ ເຮົາຢາກໃຫ້ມັນເຕັມເລີຍຫັ້ນນະ ລະດັບພຸ້ນແຫຼະ ເບິ່ງຊົງ ຂະໜາດສ່ຳນີ້ກໍເທົ່າໃດເຮີ້ຍ ໝົດຫຼາຍເຕີບເນາະ ສີ່ກວ່າພຸ້ນໃດ 40 ປາຍຕິ ແມ່ນ 40 ປາຍ ເຮົາຈ້າງເຂົາເບິດເດ້ ຕັ້ງແຕ່ເທພອກເທພື້ນໃໝ່ ອີ່ຫຍັງກະຈ້າງເຂົາເບິດ ຊື້ເບິດທຸກຢ່າງເນາະ ແມ່ນ ເຮັດຈັ່ງໃດຊະ ມີຫຍັງກະຊື້ເບິດ ເສົາອີ່ຫຍັງກະຊື້ເບິດເດ້ ເມຍຢາກໄດ້ກະເອົາ ຢາກໄດ້ ນ້ອຍກະຍັງເສຍງົບ ສ່ຳນັ້ນເລີຍຫັ້ນນະ ນ້ອຍກະສົມນ້ອຍ ໃຈຂ້ອຍພັດຢາກເອົາເຮືອນໄປກ່ອນຫັ້ນນະ ແບບນັ້ນ ເສຍເຮືອນແດ່ກໍປານນັ້ນ ແມ່ນ ຢາກເຮັດເຮືອນກ່ອນ ແລ້ວກໍຄວາມຫວັງຂ້ອຍບໍ່ມີກໍເຮົາໄດ້ເທົ່າໃດກໍໄປເຮັດເທົ່າເລັກເທົ່ານ້ອຍຫັ້ນນະ ເດີ່ນມີແລ້ວບໍ່? ເດີ່ນມີແລ້ວ ເດີ່ນດິນ ເດີ່ນມີແລ້ວ ເດີ່ນເພິ່ນເອງ ຂອງພໍ່ເຖົ້າແມ່ເຖົ້າ ຂອງຕົວເອງຍັງບໍ່ທັນມີ ຂອງຕົວເອງບໍ່ມີຫຍັງເລີຍ ວ່າຢາກໄດ້ດິນຢູ່ກະບໍ່ມີ ບໍ່ມີ ມີຢູ່ເພິ່ນຢາກຂາຍນະ ກະມັນແພງ 300,000 ບາດພຸ້ນ 300,000 ກະກວ້າງເຕີບໃດ໋ ແປະທາງ ແມ່ນ ແປະທາງເລີຍ ທາງດຳເລີຍ ຂ້ອຍກໍຄິດຢາກໄດ້ ແຕ່ບໍ່ມີ ແປະທາງດຳເລີຍ ແມ່ນ ແປະທາງດຳ ບ່ອນເຮືອນສາວພອນນັ້ນເດ້ ເຫັນບໍ່ ມີລຽມມາພີ້ ກໍລົງລຸ່ມເຮືອນສາວພອນ ບ່າວແມັກກໍເດ້ ໂອ້ ພຸ້ນ ຊິໄປຢູ່ນອກພຸ້ນດຽວນີ້ ແມ່ນ ໂອ້ ຢູ່ນີ້ກໍມີ ຢູ່ນີ້ກະ ບໍ່ ຢູ່ພຸ້ນເວລາເຮົາທ່ຽວເດ້ມັນສະບາຍ ເອີ ມັນໃກ້ໆຄ້າຍ ມັນໃກ້ຄ້າຍ ແປະທາງດຳເລີຍຫວາ? ແມ່ນ 300,000 ບາດບໍ່? ແປະເລີຍ ແປະທາງດຳ 300,000 ຫາກເພິ່ນວ່າຍັງຊິຫຼຸດຢູ່ ຄັນເອົາ ກວ້າງເຕີບບໍ່ລະ? ກະກວ້າງເຕີບໃດ໋ ປະມານຕັ້ງເຮືອນປະມານໄດ້ຢູ່ສາມຫຼັງ ເທົ່າໃດຄູນເທົ່າໃດຊັ້ນນະທາງ? ກະຍັງບໍ່ທັນຮູ້ ມີແຕ່ວ່າລາວວ່າໃຫ້ໄປເບິ່ງ ກວ້າງໄດ໋ ລວງຍາວປະມານ 50 ບໍ່ລາວວ່າ 50 ແມັດນີ້ແຫຼະ ໂອ້ຍ ເຕີບໜຶ່ງເດ້ 50 ແມັດ ຄັນກວ້າງ 50 ຄູນ 50 ກໍທຳມະດາ ເອີ ໜ້າທາງກໍ 50 ເນາະ ຄັນວ່າກວ້າງຈັກ 20 ບໍ່ໄຫວ ບໍ່ໄຫວ ມັນຫ້ອງໂພດ ບ້ານນອກເນາະ ເນາະ 50 ແມັດໄດ໋ ເອີ ຄັນວ່າ 50 ຄູນ 50 ທຳມະດາ 30 ແມ່ນ ກໍທຳມະດາ ທຳນັ້ນ ໄປພໍມາ ກໍຍັງວ່າຊິໄປເບິ່ງ ໄປເບິ່ງກ່ອນວ່າເຮັດຈັ່ງໃດຊະ ຢາກໄດ້ ເຮືອນເປັນຂອງຕົວເອງ ແຕ່ບໍ່ມີເງິນ ອັນນີ້ຢູ່ນຳແມ່ຕິ? ແມ່ນ ຢູ່ນຳແມ່ເຖົ້າ ຢູ່ນຳແມ່ເຖົ້າສາກ່ອນ ເບິ່ງເພິ່ນກ່ອນ ເພິ່ນກໍເຖົ້າ ມີອ້າຍເດ້ ແຕ່ອ້າຍກໍບໍ່ໄດ້ຄ່ອຍໄດ້ເຂົ້າມາເດ້ ຊຸມຂ້ອຍຢູ່ ລາວກໍນອນຢູ່ນາພຸ້ນ ກໍນອນ ກໍນອນຢູ່ນາ ເວລາມັນແບບອີ່ແມ່ເນາະ ລາວເມື່ອຍເດ້ ພໍດີເມຍກໍໂທຫາວ່າຊື້ຢານີ້ຢານັ້ນເດີມາໃຫ້ອີ່ແມ່ ແລ້ວກໍມາສົ່ງ ແລ້ວກໍແຄ່ແນ່ລາວກໍໜຶ່ງ ລາວກໍເອົາລູກຂ້ອຍເດ້ ຂ້ອຍກໍໄປ ຢ່າເຮັດແບບນັ້ນ ອຸ້ຍ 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 ຢ່າແລ້ວ ຢ່າດື້ເຈົ້າຫັ້ນ ບໍ່ເຮັດແບບນັ້ນເດ້ລູກ ກຳລັງດື້ແຫຼະ ເຫັນບໍ່ ພໍ່ລີເພິ່ນມາໄດ໋ນີ້ ເຈົ້າເຄີຍເຫັນບໍ່ລູກ? ບໍ່ດື້ ບໍ່ດື້ ຢາກໄດ້ຕ່າງ ໄປເອົານຳແມ່ ຢູ່ນຳແມ່ໄປ ອີ່ຫຼ້າປະໃສ ຢາກໄດ້ຕ່າງ ອີ່ຫຼ້າໄປເອົາໄປ ນຳແມ່ໆເພິ່ນໄປ ໄປເອົາໄປ ໄປ ໄປເອົາເດີ ນຳຕູ້ແມ່ເດີ ໄປ ປາກກ້ຽງແລ້ວບໍ່? ຄໍກ້ຽງແລ້ວເນາະ ແມ່ນ ເປັນຕັ້ງແຕ່ນ້ອຍໆເລີຍ ຕັ້ງແຕ່ 11 ເດືອນນີ້ ເປັນໄດ້ຮ້ອງເພງເລີຍ ຮ້ອງເພງໄປຢູ່ຜູ້ດຽວກໍ ລູກຂ້ອຍລະຍັງບໍ່ກ້ຽງຢູ່ 11 ເດືອນກໍເວົ້າເປັນແລ້ວ ຮັກປະເພດຂອງຫຼິ້ນນີ້ ຫຼິ້ນຄືຜູ້ຊາຍຫຼິ້ນໄດ໋ ຢາກໄດ້ລົດ ເຫັນລົດຈົກກໍ ລົດຈົກຍົນບໍ່ຫຍັງນີ້ກໍຢາກໄດ້ ຕ້ອງໄດ້ຊື້ຕາມເພິ່ນເລີຍ ຄັນບໍ່ຊື້ບໍ່ໄດ້ ຂອງຫຼິ້ນນະ ແປກເວີຍວ່າ ລູກຂ້ອຍນະ ກະຢ່າເພິ່ນແຫຼະ ເພິ່ນຢາກຫຼິ້ນກະຫຼິ້ນ. ເຈົ້າຢູ່ເຮືອນຕ່າງຫາກບໍ່? ເພື່ອນຢູ່ເຮືອນຕ່າງຫາກ ເຮົານະຢູ່ສາມພໍ່ແມ່ລູກຫັ້ນແຫຼະ. ສາມແມ່ລູກ ສະບາຍເດ້ ເຮືອນເປັນຂອງຕົວເອງເນາະ. ເພາະວ່າເຮົາຫັ້ນເຮັດເຮືອນຕັ້ງແຕ່ບໍ່ທັນໄດ້ເມຍ ເຮັດເຮືອນກ່ອນຂ້ອຍ ເຮັດເຮືອນໃກ້ຊິແລ້ວແລ້ວ ຈັ່ງໄດ້ມາເອົາເມຍ. ຫາເງິນເຮັດເອງນະ ຕັ້ງແຕ່ເປັນໄວລຸ້ນພຸ້ນແຫຼະ. ທຳອິດເຈົ້າກໍໄປທຳງານບໍ່? ຢູ່ໄທ. ຢູ່ໄທ ໃຊ້ຊີວິດສ່ວນຫຼາຍຢູ່ໄທຂ້ອຍນະ. ໄປເບິດສອງບໍ່ກັບບ່າວຕຽງ? ແມ່ນ ໄປນຳກັນສ່ວນຫຼາຍ ຫຼາຍປີນະ ໄປໆມາໆຢູ່ພຸ້ນກໍໄດ້. ຄືໄດ້ຍິນຢູ່ບ່າວຕູນວ່າ ອັນທີມງານທີ່ມາຖ່າຍຄລິບຖ່າຍທຳນີ້ກະມາຈາກກຸງເທບ ເພິ່ນວ່າ ໄປທຳງານກ່ອນເດ້. ບ້ານເຮົານະ ບ້ານເຮົານະ ມັນກະ ຄັນບໍ່ໄດ້ເຮັດຢູທູບ ຂ້ອຍກະຢູ່ພຸ້ນແຫຼະ. ແມ່ນ. ຢູ່ໄທພຸ້ນແຫຼະ. ລ່າສຸດນີ້ກະຂາຍລູກຊີ້ນຂ້ອຍນະ ຂາຍເຄື່ອງ. ໂອ້ ຂາຍລູກຊີ້ນ ຂາຍລູກຊີ້ນໜຶ້ງ. ໄດ້ຂາຍດີຢູ່ຕິ? ຂາຍດີກໍໄດ້ຢູ່. ໂດຍ ໂດຍ. ກໍໄປຫຼາຍໝ່ອງ ໄປເບິດແຫຼະ ກຸງເທບ ໄປຫັ້ນໄປນີ້. ນະ ໄດ້ຕ່າງ ເພິ່ນນີ້ໄດ້ຕ່າງ ຕົວນັ້ນບັດໃສ່ແລ້ວບັດເຮຍກັບ ເຈາະແຫຼະຕິ ເຈາະແຕ່ຍັງນ້ອຍພຸ້ນບໍ່? ແມ່ນ. ແມ່ນ ບັດເຈົ້າວ່າແລ້ວກະຍິງເອົາເດ້. ຂ້ອຍແຫຼະລູກຕົ້ນລູກ ກໍນັ້ນແຫຼະ ຂ້ອຍລູກຂ້ອຍຍັງບໍ່ທັນໄດ້ເຈາະຢູ່. ອີ່ຫຼີເດ້ຂ້ອຍນະ ໄຫ້ແທ້ໆເດ້ເນາະ. ເອົ້າ ຕະວິດກໍບໍ່ໄດ້ໄຫ້ ໄດ້ຍິງຕິບ ເຂົາກໍບໍ່ໄຫ້. ກໍມັນກໍບໍ່ໄດ້ດົນເດ້ ເຂົາຍິງແຕ່ ເວລາເຮົາຖອດອັນໄມ້ອອກເດ້ ຕົວເວລາເຂົາຍິງຕຶບ ແລ້ວເຂົາຊິໃສ່ອັນນະ ຢາງອັນເດ້ ມັນຊິເຈັບໄດ້ບັດນີ້. ແມ່ນ ເຈັບ ໃສ່ຕາຢາງ ມັນກັດຫູ ເຈັບ ແລ້ວກໍ ແຕ່ເຂົາບໍ່ໄດ້ມັກ ພໍ່ບັດ ໂອ້ຍ ບໍ່ໄດ້ຕິແບບນີ້ວ່າ ເພິ່ນເຈັບນະ. ໄປຊິເອົາຂະໜົມມາ ເນາະ ຂະໜົມນຳລົດຢູ່ ໄປຊິເອົາມາປະນະ. ໂອ້ ເອົາແລ້ວ ຂ້ອຍຈະໄດ້ ຂ້ອຍຖືໄວ້ຢູ່ ຂ້ອຍດີໃຈ ຂ້ອຍໄດ້ຕ່າງ. ໜັງງາມໆ ໜັງງາມໆ ແມ່ລູກ ເຮັດແນວເດີ ໜັງງາມໆ ພໍ່ບອກສະບາຍດີກີ້ນີ້ນະ ເຫັນບໍ່? ສະບາຍດີປ້າລຸງ. ມັນເຫຼືອແຕ່ຂະໜົມແບບນີ້. ອໍ ເຮັດແນວໃດເອົານະ ຂອບໃຈໄດ້ໄໝ? ເອົາ ເຮັດແນວໃດເອົາ? ທຸລູກ ທຸໄດ້ໄໝ? ສະບາຍດີ ແມ່ຕູ້ບໍ່? ແມ່ນແຫຼະ ນີ້ແຫຼະຕົວແມ່. ແມ່ມີຫຼືບໍ່ຕັງເດ້? ລາວກະເຖົ້າເຕີບລະ. ໄດ້ແມ່ແລ້ວເອົາລູກໃຫ້ນະ. ໂອ້ ມີແຕ່ລາວແຫຼະເອົາລູກໃຫ້. ເອົາຫຼານໄດ້ຢູ່ຕິ? ໄດ້ ໄດ້ຈ້ະ ແມ່ດີໄປຊະແລ້ວ. ເນາະ ທີ່ໜຸ່ມພໍ່ແມ່ເຂົາກໍໄປເວະແລ້ວກໍແລ້ວ. ໂດຍ ໂດຍ. ເອົາ ເອົາໄດ້ແລ້ວກໍເອົາ. ມາຜູ້ດຽວບໍ່ລູກ? ໂດຍ ມາຄົນດຽວ. ໂດຍ. ມານຳກັນຫຼາຍຄົນຢູ່ ແຕ່ວ່າເພິ່ນເມືອກ່ອນແລ້ວ ກໍເລີຍແວ່ມາຢາມກ່ອນເນາະ ຜ່ານໄປຜ່ານມາເລື້ອຍຢູ່. ກໍຄືກັນຫັ້ນແຫຼະ ບ້ານເຮົາກໍໄດ້. ມາກໍແນວນີ້ແຫຼະ. ຝຸ່ນຄວັນກຸ້ງຄືກັນຫັ້ນແຫຼະ ບ້ານຄືກັນ. ຢູ່ບ້ານນອກແລ້ວແຮ່ງມ່ວນ. ຄືກັນ ອັນດຽວກັນ. ລູກເຂົາຢູ່ທາງໃດບ້ານ? ຢູ່ບ້ານໂຄກໃຫຍ່ເຮົານະ ຢູ່ເຊໂນ ປີ້ງໄກ່ເຊໂນ ຢູ່ຄົນລະເມືອງ ເມືອງ. ເອົາມ້ຽນກ່ອນແລ້ວມັນ ເອົາໄວ້ກ່ອນລູກ ເອົາໄວ້ກ່ອນ. ກິນນົມຫຍັງໃຫ້ເພິ່ນກິນ? ກິນນົມ ອີຫຍັງພໍ່ຈະຊື້ມາໃຫ້? ບໍ່ຮູ້ແຫຼະ ຂ້ອຍບໍ່ຈື່ຮອດນົມ ຈັກນົມອີຫຍັງວະ ອ່ານພາສາກໍຍາກ ຍາກແດ່. ນົມອີຫຍັງກໍ ໂຟໂມດອາເມລິກາຫັ້ນເດ້. ໂຟໂມດ ໂອ້ ລູກເຮົາກິນນົມໄຮຄິວ ຄິວສີທອງໆນະ. ເປັນກ່ອງບໍ່? ໂດຍ ໂດຍ ເປັນກ່ອງຫັ້ນແຫຼະ. ກິນນົມຜູ້ໝົດເດ້. ອັນນີ້ມັນກໍບໍ່ມັກເທົ່າໃດດອກ ນົມນະ. ແຕ່ຢາກກິນແລ້ວຢາກກິນ ກິນບໍ່ເບິດ ຂ້ອຍກໍປ້ອນໝານ້ອຍ. ກິນຢູ່. ກິນບໍ່ເບິດກໍໃຫ້ໝາຕິ? ແມ່ນ ໝາກໍຕິດ ແລ້ວໝານ້ອຍກໍ ໂອ້. ຊື້ຂະໜົມແລ້ວກໍປັນໝາກິນ. ກິນ ຜູ້ເຈົ້າກໍກິນໄດ້ ປ້ອນໝາພ້ອມ. ສອງມື້ນີ້ແມ່ມາຫ້ອຍຂະໜົມໄວ້. ໃຫ້ແມ່ ໃຈເດີລູກເດີ. ເພິ່ນກໍໄປທະຫານ ຮູ້ຈັກໃຫ້ເນາະ. ໂດຍ. ບໍ່ໄດ້ຄິດແລ້ວ. ດີແລ້ວ ດີແລ້ວ ດີແລ້ວ. ຜູ້ອ້າຍມາແຕ່ພຸ້ນ ແລ້ວກໍໄປຊື້ ແລ້ວກໍມາເລີຍ ມາແບ່ງ ແບ່ງ ແບ່ງໃຫ້ກິນ. ບໍ່ໄດ້ຂີ້ຖີ່ເລີຍ. ເອົາເມຍຊ່ວຍມັນຫາ ຈັບໃຫ້ຄົນເຖົ້າ ແລ້ວຈັ່ງໃຫ້ອີ່ພໍ່ໃສ່ ໄປໂຍ. ເຮັດແນວໃດ? ຊື້ມາລະໄຄແນ່ ບໍ່ໄດ້ໄປຮ້ານເຂົາເຈົ້າ ຊື້ມາຫ້ອຍໄວ້ ແລ້ວກະເຂົາມາຊື້ນຳກະ ທາງນີ້ກະຊື້ນຳພ້ອມ ເຂົາຊື້ ທາງນັ້ນກິນ ທາງນີ້ກໍກິນ ແລ້ວບໍ່ໄດ້ໄປຮ້ານ ຊື້ມາ. ອັນ ໄກ່ທຳມະຊາດ ເກີດ ບໍ່ໄດ້ປະ ແມ່ນ ບໍ່ໄດ້ຜ່າບໍ່? ແມ່ນ ເກີດຢູ່ໂຮງໝໍແລ້ວກໍເອົາເລີຍ. ຢ່າເຮັດລູກມັນຫັກ ແລ້ວຈະໄປເອົາອອກແບບນັ້ນ. ລູກເຮົາລະຜ່າອອກປາກ ໂຕໃຫຍ່. ອັນນີ້ມັນໄດ້ຈັກໂລ? 3 ໂລປາຍບໍ່? ອໍ ໂຕ ອັນນີ້ 2 ໂລ ນີ້ແຫຼະ. ເບັ່ງວອກ ເບັ່ງວອກ ໄດ້ຜ່າອອກ ໄດ້ປາດອອກ. ລູກເຂົາເຈົ້າໄປເຮັດໄປໄດ້ມື້ 4 ໂລ 4 ໂລ 2 ກະ ໜັກເຕີບແຫຼະ 4 ໂລນີ້ໃຫຍ່ເຕີບເລີຍ. ເຂົາຈົນບອກໃຫ້ລາວປາດ. ຜູ້ໃດ? ນີ້ບັກຕາ. ໄດ້ແລ້ວ. ໄດ້. ເອົາສາມກໍຍັງວ່າໃຫຍ່ເລີຍ ສີ່ຍັງໜັກເລີຍ. ອັນນີ້ຫາ 2 ໂລ 4 ກຳ. ໂອ້ໂຫ. ໂດຍ ໂດຍ ນ້ອຍເດ້. ບັດນີ້ກໍຍັງນ້ອຍໆຢູ່. ອຸ້ຍ ອຸ້ຍ ຢ່າໄປເຮັດມັນນະ. ເອົາເມຍມັນຫັກລູກ ຈະຈັ່ງໃສ່ ຈະຢ່າດື້ເດ້. ຊື່ນ້ອງໄກ່ບໍ່? ເຈົ້າຊື່ຫຍັງ? ຊື່ຫຍັງ? ຊື່ເຈົ້າ ບອກພໍ່ລີເບິ່ງດູ ຊື່ໃດ? ຢ່າໄປເຮັດເປັນຫັ້ນນະເອີຍ. ພໍ່ໄປຊື້ໄກ່ຫຼາຍ ຊື້ໄກ່ບໍ່? ຍ້ອນເປັນນຳພໍ່ຊື້ໄກ່ນະ. ຢ່າແລ້ວດຽວນີ້ບໍ່? ຢ່າແລ້ວ. ບໍ່ມີເວລານີ້ແຫຼະ ໃຫ້ເມຍຊະຊື້. ມີຄົນມາຂາຍກໍໃຫ້ເມຍຊື້. ຄັນເອີ້ນຊື່ແທນນ້ອງເງິນ ດຽວຫັ້ນ. ນ້ອງເງິນເດ້ຊື່ນີ້. ອັນນີ້ເຂົາເຮັດນັ້ນ ພໍ່ມັນຊື້ໄກ່ ແມ່ມັນຊື້ໄກ່ ແລ້ວເຂົາເອີ້ນອີໄກ່. ຜົມນີ້ ເປັນຊື່ຫຼິ້ນຊະໂຕນັ້ນ. ຜົມກໍຍັງບໍ່ຍາວຄືໝູ່. ຜົມບໍ່ດົກ. ຈະເບິ່ງ 3 ປີແລ້ວຜົມພໍປານນີ້. ບັດຜູ້ນ້ອງນີ້ເກີດຕຳຫຼັງ ໄດ້ຈຸກໄດ້ຈິກ. ຂ້ອຍຕັດຫຼາຍເທື່ອຢູ່ແລ້ວລູກຂ້ອຍ. ແລ້ວແຕ່ບາງຄົນເນາະ. ໂດຍ ໂດຍ. ເຂົາຈົນວ່າພໍ່ແມ່ບໍ່ອຸ້ມຜົມມັນລູກ ມີຮອດຜົມ. ເອົາອີ່ຫຼ້າກິນແມ່ຂະໜົມ. ພີ່ນ້ອງເອີຍເນາະ ພໍດີນັ່ງຄຸຍກັບບ່າວລີ ພີ່ນ້ອງເອີຍເນາະ ເພິ່ນມາຢ້ຽມມາຢາມ ກໍບໍ່ມີຫຍັງ ບ່າວແກ້ວກໍຕ້ອນຮັບໄດ້ສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ຊິອຳລາແລ້ວບັດນີ້ ກັບໄປ. ໂດຍ ໂດຍ. ກັບໄປກ່ອນ ມື້ໜ້າຊິມາຢາມໃໝ່. ໂດຍ. ມີໂອກາດຊິມາ. ໂດຍ ເດີນທາງປອດໄພ. ມີຫຍັງກະ ຂ້ອຍບໍ່ຢູ່ກໍມີແຕ່ມາຫຼິ້ນຢູ່ນີ້ລະ. ໂດຍ ໂດຍ. ເປ້ກໍມີຢູ່ ຊິເອົາມາໃຫ້ດອກ ເປ້ກໍ ກໍມາ ມາແວ່ມາຫາກັນ ມາແວ່ມາຫາ ກະ FC ກໍຖາມ. ໂດຍ ໂດຍ. ກັບປ້າກ່ອນ. ໂດຍ ເດີນທາງ ມັນໄກມົງຊົ່ວໂມງ. ກະຊິວ່າ ເພາະວ່າ ບາຍບາຍພໍ່ລີກ່ອນ ບາຍບາຍພໍ່ລີ ຈູບລາພໍ່ລີໄປ. ໂດຍ ໂດຍ. ໄປກັບປ້າເດີ ຢູ່ດີມີແຮງເດີ. ໂດຍ ໂດຍ ກັບປ້າກ່ອນເດີ ບ່າວແກ້ວເດີ. ໂດຍ. ໂດຍ ຂອບໃຈຫຼາຍໆ ດຽວຊິຊື້ເລກນຳໃໝ່. ໂດຍ ມື້ອື່ນພຸ້ນແຫຼະ. ໄປແລ້ວ ບາຍບາຍ ບາຍ ບາຍບາຍ ຈູບລາ ບາຍບາຍ ບາຍບາຍ ຈູບລາພໍ່ລີກ່ອນ ຈູບລາ ຈູບລາກ່ອນລູກ. ບາຍບາຍພໍ່ລີນະແມ່ ບາຍບາຍພໍ່ລີນະແມ່. ມານີ້ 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 ໂອ້ ໄປຫາ ຈະເອົານີ້ໃຫ້. ໂອ້ ໄດ້ແລ້ວ ໄປຫາພໍ່ລີນະແມ່. ເອົາມານີ້ ມານີ້ ມານີ້ ທຸເນີລະນາງ ທຸເອົາເດີ. ເອົາໄປຊື້ຂະໜົມອ່ະ ທຸເນີ ເອົາໄປຊື້ຂະໜົມເດີ. ທຸກ່ອນ ທຸກ່ອນ ທຸ ເອົາ ເອົາ ເພິ່ນອາຍ. ອັນນີ້ ນີ້ ນີ້ ເອົາ ທຸ ທຸ ເອົາ ເອົາໃຫ້ຕູ້ເດີ ເດີ ໃຫ້ຕູ້ເດີ. ຕູ້ ຕູ້ເອົາໃຫ້ເພິ່ນ ຕູ້ເອົາໃຫ້ເພິ່ນ. ໂດຍ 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 ບາຍບາຍ ບາຍບາຍ ບາຍບາຍ. ເພິ່ນຢ້ານ ເພິ່ນອາຍແດ່. ໂດຍ ເດີນທາງປອດໄພເດີ ບ່າວລີເດີ. ໂດຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວລີເພິ່ນກໍກັບ ເພາະວ່າເດິກແລ້ວພີ່ນ້ອງເອີຍເນາະ. ຄລິບນີ້ກໍບ່າວແກ້ວກໍຊິໄດ້ຈົບຄລິບ ປິດຄລິບກ່ອນເດີ ພໍ່ແມ່ພີ່ນ້ອງ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນເດີ. ມື້ອື່ນໃຫ້ຖືກເລກຖືກຫວຍ. ໂດຍ ບາຍບາຍ.